ໄດ້ຕົວໜຶ່ງ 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 ຈັບ ຈັບ ຈັບ. ໂອ້ ມັນບິນໝົດເລີຍນະ ມັນບິນໝົດ. ໂອ້ ເອົາຄືຈະຫາ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຈະພາທ່ານຜູ້ຊົມມາຕັດໄມ້ ຄືເຮົາມາຕັດໄມ້ແລ້ວແຫຼະ ມາຕັດໄມ້ແລ້ວ ຕອນນີ້ກິນເຂົ້າທ່ຽງ ຕັດໄມ້ເອົາໄປເຮັດອັນ ແມ່ນຫຍັງ ເຂົາເອີ້ນຫຍັງ ເອົາໄປເຮັດອັນ ເອົາໄປເຮັດອັນ ເຮົາຊິຄ້ຳ ເຮົາຊິເທເສົາບ້ານນະ ຊິເຮັດເຮືອນເນາະ ແລ້ວກໍຊິເທເສົາບ້ານ ແລ້ວກໍຕ້ອງເອົາໄມ້ຄ້ຳເດ້ທຸກຄົນ ມາຕັດໄມ້ຊ່ຳນີ້ຊ່ຳນີ້ທຸກຄົນ ເອົາໄປເຮັດເຮືອນທຸກຄົນ. ຕອນນີ້ເຮົາກິນເຂົ້າທ່ຽງນະ ກິນເຂົ້າທ່ຽງ ເຮົາເອົາອາຫານມາແລ້ວ ຊິເຮັດເມນູອາຫານກິນບ້ານໆ ໃຫ້ທ່ານຜູ້ຊົມໄດ້ຊົມກັນ. ວ່າຊິກິນຟຣີກໍເສຍດາຍເນາະ ຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງກັນ. ຕອນນີ້ກ່ອນກໍ່ໄຟກ່ອນ ແລ້ວກໍທາງຫຼັງທີ່ເຫັນນີ້ ມາເບິ່ງຕາກ້ອງ ທາງຫຼັງທີ່ເຫັນນີ້ຈະເປັນຫີນປູນ ຈະເປັນຖ້ຳນະທຸກຄົນ ມັນມີທາງເຂົ້າໄປແຫຼະ. ຖ້າຜູ້ໃດເຄີຍເບິ່ງຄລິບແບບເມື່ອກ່ອນເນາະ ເຮົາກໍເຄີຍມາຖ່າຍຄລິບຢູ່ບ່ອນນີ້. ໂອ້ຍ ໄດ້ຍິນສຽງໂຕຄ້າງຄາວຮ້ອງ ຄ້າງຄາວ ຫຼືວ່າໂຕເຈຍຕາມພາສາລາວ ກຳລັງຮ້ອງ. ດຽວເອົາ ນີ້ໆ ໄດ້ຍິນບໍ່? ດຽວເຮົາຊິເອົາໄມ້ໄຜ່ຫຼົ່ນໃຫ້ມັນຕົກມາເປັນອາຫານ. ຫຼາຍຄົນສົງໄສວ່າໂຄວິດ ຫຼືວ່າພະຍາດໂຄໂຣນານີ້ມາຈາກຕົວນີ້ເນາະ ທີ່ຈິງນີ້ 99 ເປີເຊັນບໍ່ແມ່ນດອກ ມາຈາກສີມືຂອງຄົນເຮົານີ້ເອງນີ້ແຫຼະ. ຖ້າເຮົາເຮັດສຸກແລ້ວກິນໄດ້ສະບາຍ ບໍ່ເປັນຫຍັງ. ໂອເຄ ຕອນນີ້ກໍ່ໄຟກັນກ່ອນທຸກຄົນ. ເອີຍ ເຮົາຊິເຮັດເມນູໄຂ່ ໄຂ່ແມ່ນຫຍັງເຮົາຍັງບໍ່ຮູ້ ບໍ່ມີຊື່ເມນູເທື່ອ ແຕ່ວ່າເຮົາຊິລອງເຮັດ ຫິວເຂົ້າເນາະ. ຕັດໄມ້ໝົດມື້ ເຮົາຊິຕັດປະມານໜຶ່ງຄັດລົດ ຄັດລົດອັນອີແຕນຫັ້ນນະ ແລ້ວເຊເຂົາມາຕາງເອົາ. ຫິວເຂົ້າແຮງ ກໍ່ໄຟກ່ອນທຸກຄົນ. ໂອເຄທຸກຄົນ ຕອນນີ້ເຮົາກໍກໍ່ໄຟເປັນທີ່ຮຽບຮ້ອຍແລ້ວ. ຂັ້ນຕອນຕໍ່ໄປກໍຄື ນີ້ເຮົາຈະເອົາຕົວນີ້ແຫຼະ ນີ້ເຮົາເຈາະຮູ ໜຶ່ງ ສອງ ສາມ ສີ່ ເຮົາຈະເອົາໄຂ່ເນາະ ໃສ່ພີ້ ເອົາໃບຕອງໃສ່ກ່ອນ ແລ້ວຈຶ່ງເອົາໃສ່ພີ້ເນາະ. ອັນນີ້ຄືວິທີການທຳກິນຢູ່ປ່າສະໄຕຂອງຄົນອາຄາບູຮານ ນີ້ໃສ່ກັນແບບນີ້ເລີຍ ແຕ່ວ່າຕ້ອງໃສ່ນ້ຳໜ້ອຍໜຶ່ງກ່ອນ ເພື່ອໃຫ້ຄວັນຂອງມັນຂຶ້ນມາ ລະເຫີຍອາຍຂຶ້ນມາກະທົບໃສ່ໄຂ່ໃຫ້ມັນສຸກໄວໆ ທຸກຄົນ. ທຳມະດາກໍໄດ້ ບໍ່ຕ້ອງໃສ່ຫຼາຍເນາະ. ນີ້ແລ້ວກໍຂັ້ນຕອນຕໍ່ໄປ ຕ້ອງໄປເອົາໃບຕອງມາກ່ອນທຸກຄົນ. ຕັດໃບຕອງກ່ອນ. ເຂົ້າເທີບຕື່ມມາເລີຍ. ປະມານນີ້ທຸກຄົນ ແລ້ວກໍໃສ່ເຂົ້າໄປແຄ່ນີ້ ແລ້ວກໍຍັດໄຂ່ໃສ່. ໂອເຄທຸກຄົນ ຕອນນີ້ເຮົາກໍໄດ້ແລ້ວເນາະ ຄືຂັ້ນຕອນຂອງມັນກໍເອົານ້ຳໃສ່ພີ້ ແລ້ວກໍເອົາໃບຕອງຮອງໃສ່ ແລ້ວກໍໃສ່ແບບນີ້ເລີຍ ງ່າຍໆ. ຊຶ ໂອ້ ຕົກ ໜ່ວຍໜຶ່ງແຕກ ໜ່ວຍໜຶ່ງແຕກ. ອະຊຶ ອະຊຶ ນີ້ ນີ້ແຕກ. ໄດ້ຍິນສຽງໂຕເຈຍ ໂຕຄ້າງຄາວຮ້ອງພີ່ນ້ອງ. ດຽວເຮົາເອົາໄຟຫຼົ່ນ. ນີ້ຄືເມນູຂອງເຮົາ. ດຽວນີ້ຕ້ອງກໍ່ໄຟໃສ່ ໄມ່ເຖິງ 10 ນາທີມັນກໍສຸກແລ້ວແຫຼະ. ຕ້ອງມີຫຍັງປົກມັນເນາະ. ຕອນນີ້ເຮົາລໍ ລໍຖ້າໃຫ້ໄຂ່ສຸກ ເຮົາຊິເອົາສີລາເຈຍ ຫຼືວ່າລາຄ້າງຄາວມາ ຕາກ້ອງ. ນີ້ເຮົາຊິເອົາໄຟໂຕນີ້ຫຼົ່ນເຂົ້າໄປ ໃຫ້ມັນຕົກມາເດີ. ຄັນບໍ່ເຊື່ອລອງເບິ່ງ ບໍ່ຮູ້ວ່າມັນຊິມາ ຊິຕົກບໍ່ຕົກບໍ່ ລອງເບິ່ງທຸກຄົນ. ຄັນວ່າມັນມີເນາະ ຕ້ອງຕົກມາແນ່ນອນ. ສົງໄສມັນບໍ່ມີ. ເອີ ຖືວ່າມັນກໍໃຫຍ່. ເມື່ອກີ້ໄດ້ຍິນສຽງມັນຮ້ອງ ນີ້ ນີ້. ຢ່າບໍ່ຫາຢ່າ ເທີເບືອເຮົາຊິ ຄັນຫຼວງຊິຫາຫຍັງອະ. ແທ້ເໝິດ ເທີເບືອ ເທີເບືອ. ໄດ້ຍິນສຽງມັນຮ້ອງຢູ່ ແຕ່ວ່າບໍ່ຕົກມາ. ສົງໄສຄ່ອນຂ້າງມັນຢູ່ເລິກ. ເອົາ ບໍ່ຕົກ. ໂອ້ຍ ຊຸມມາພາກັນລຸຍກັນຢູ່. ເອົາ ໜ້າຈະຢູ່ເທິງຫີນນີ້ແຫຼະ ກໍມັນຈະຄາຢູ່ພີ້ແຫຼະ ຄັນສົມມຸດວ່າມັນຕາຍ ຄັນບໍ່ໄດ້ຍິນສຽງມັນຮ້ອງ. ເປັນວ່າຫຍັງ ເທີລະຫ້ອງແລ້ວຊິກໍຢາກຢູ່ມາ ມາເຮີ້ຍ ແລ້ວປຽງໃຜນະ ທີ່ດຽວມາໄດ້. ມາໃຫ້ເພິ່ນ ເຮັດປຽງໃຫ້ ເຮັດປຽງໃຫ້. ບໍ່ຕົກທຸກຄົນ ສົງໄສມັນຈະຕາຍຄາທີ່. ໄດ້ຍິນສຽງມັນກຣີດຮ້ອງນີ້ ແຕ່ວ່າບໍ່ຕົກ. ຢ່ານອນມອງໄງ. ໃຫ້ເດ້ ໃຫ້ຍັງ. ເອີ ນັ້ນຖືວ່າເບຍເຊີງເຮົາຊະ ນັ້ນຖືວ່າເບຍເຊີງເຮົາຊະ. ເອີ ຕົກລະ ຕົກລະ. ງານງາໂຮມອນກິນວັວເດີຈົວ. ເຮີ້ຍ ເພິ່ນຊິປາໃຫ້ແລະມາ. ໂອ້ ຕົກ ດຽວໆ ໂອ້ ໂອ້ ສາມໂຕ. ແມ່ນບໍ່ອະ ທາງໄທອະ ທາງໄທ. ເອີ ຈະທາງໄທໄງ ມັນກໍຫ່າງກັນເລີຍຫະ ມັນກໍ ໂອ້ ຈະທາງໄທອະ ຈະທາງ ເອົາ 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 ເຮີ້ຍ ເຮີ້ຍ ໄປຢູ່ກັບແບບນັ້ນ ໄປຊວນໄປຢູ່ ຫຼາຍໂຕ ຊວນແມ່ເຂົາເຫລອ? ໂອ້ຍ ບິນລະ ມັນບໍ່ຕາຍເວີຍທຸກຄົນ. ງ່ວມແລ້ວກະ ດູເລີຍທຳໄມນະ ເອຈິບາວແລ້ວນະ ດູເລີຍ. ໂອ້ ຍັງຫຼາຍໂຕຢູ່ທຸກຄົນ. ໂອ້ ບິນແລ້ວ ໃຫຍ່ ແທ້ ແທ້ ໂອ້ ໂຕແບບ ເຢີ ກໍທຳໄມ ແທ້ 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 ເອົ້າ ແທ້ ເອີ ແທ້ ໄດ້ໂຕໜຶ່ງ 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 ຈັບ ຈັບ ຈັບ. ໂອ້ ມັນບິນໝົດເລີຍນະ ມັນບິນໝົດ. ໂອ້ ເອົາຄືຈະ ສອງໂຕ ສອງໂຕ ເອີ. ໂອ້ ຮູ້ແລ້ວ ຮູ້ວິທີເອົາເຈຍແລ້ວ. ສົມມຸດ ຕອນນີ້ເຮົາຮູ້ວິທີແລ້ວທຸກຄົນ. ໂອເຄທຸກຄົນ ຫຼັງຈາກທີ່ເຮົາໃຊ້ເວລາເກືອບ 10-20 ນາທີນີ້ແຫຼະ ຕອນນີ້ກໍສຸກແລ້ວທຸກຄົນ ເຮົາເອົາອອກມາກິນເລີຍ. ໂອ້ ອາຈຸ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  ນີ້ ປຸງອອກມາ ໜ້າຕາຂອງມັນຈະເປັນແບບນີ້ແຫຼະ. ນີ້ ສອງກອງ ສອງກອງ ສອງຫໍ່. ນີ້ພີ່ນ້ອງ ແລ້ວກໍມີໜ່ວຍໜຶ່ງອີກຢູ່ໃນນີ້ ບໍ່ຮູ້ວ່າສຸກບໍ່ ລອງນຳກັນ. ນ້ຳກໍແຫ້ງໝົດ ເອົາ ຄາ ໂອ້ ໂອ້ ຕອນນີ້ເຮົາຊິກິນເຂົ້າກັນທຸກຄົນ ຕາກ້ອງເອົາເຂົ້າມາ ເອົາເຂົ້າມາເຜັດນະ. ຕອນນີ້ເຮົາຊິກິນເຂົ້າກັນທຸກຄົນ ໜ້າຕາຂອງມັນກໍຈະເປັນແບບນີ້ແຫຼະ ເອົາຕາກ້ອງມາ ສຸກແລ້ວ ຫອມ ຫອມຫຍວກກ້ວຍ. ໂອເຄ ເຮົາກິນທ່າມກາງທຳມະຊາດ. ດຽວເຮົາກິນເຂົ້າອີ່ມແລ້ວກໍຊິໄປລ່າໂຕຄ້າງຄາວອີກ ໂຕຄ້າງຄາວ ຫຼືວ່າໂຕເຈຍຕາມພາສາລາວພີ່ນ້ອງ. ໂຕນີ້ໄດ້ຫ້າຕົວນີ້ ເຫັນບໍ່ ຕາກ້ອງ ເອົາໄຟລົນແລ້ວມັນຈະຕົກມາ. ອັນນີ້ກໍເປັນວິທີທີ່ພີ່ນ້ອງຄົນໄທເຮົາແນະນຳມາເນາະ. ໂອເຄ ຫຼາຍຄົນຢ້ານວ່າຊິມີເຊື້ອໂຄວິດ ບໍ່ມີແນ່ນອນ. ດຽວສຸກແລ້ວເນາະ ຊິລອງຊີມໃຫ້ກິນ. ກິນມາຕະຫຼອດຊີວິດ ບໍ່ເຫັນເປັນຫຼາຍເລີຍ. ໂອເຄ ໂອເຄ ຫິວເຂົ້າ. ໂອເຄ ເຮົາຊິລອງອັນນີ້ໃຫ້ຕາກ້ອງເນາະ ໂຕນີ້ເຮົາຊິກິນ. ເອົາໝາກເຜັດປົ່ນໃສ່ ຍົວະເຂົ້າໄປ ຍົວະໆ ຈ້າ. ໂອ້ ຕາກ້ອງ ມັນກໍຄືໄຄຫັ້ນ ແຕ່ວ່າເຮົາກິນຢູ່ປ່າມັນແຊບກວ່າ. ສຸດຍອດ. ໂອເຄ ໂອເຄ ຕອນນີ້ເຮົາຊິກິນເຂົ້າກັນເນາະ ກິນເຂົ້າແລ້ວເຮົາຊິໄປລ່າຄ້າງຄາວຕໍ່ທຸກຄົນ ດຽວເຈີກັນ. ຕອນນີ້ເຮົາກໍໄດ້ເວລາລ່າຄ້າງຄາວກັນຄັບພີ່ນ້ອງຄັບ. ຕອນນີ້ເນາະ ເຂົາກຳລັງນີ້ ເອົາໄຟສຸມເຂົ້າໄປຂ້າງບົນຂອງຖ້ຳ. ຮູມັນຄ່ອນຂ້າງເລິກ ມັນຈຶ່ງບໍ່ຕົກມາ. ໄດ້ຍິນສຽງມັນຮ້ອງຢູ່. ໂອເຄທຸກຄົນ ຕອນນີ້ເຮົາກໍລ່າຄ້າງຄາວໄດ້ພໍປະມານໜຶ່ງແລ້ວ. ສ່ວນຫຼາຍມັນຈະຢູ່ແບບຮອດລະດູໜາວ ແລ້ວກໍມັນຈະຢູ່ໃນໂພງຂອງມັນເນາະ. ບ່ອນເລິກໆ ມັນຈຶ່ງບໍ່ອອກມາ. ເວລາເຮົາເອົາຄວັນໄຟເຂົ້າໄປ ມັນກໍຈະອອກມາທຸກຄົນ. ໂອເຄ ສຳລັບຄລິບນີ້ກໍເປັນຄລິບແບບເຮົາມາຕັດໄມ້ ມາກິນເຂົ້າປ່າ ມາລ່າຄ້າງຄາວກັນເນາະ ປະສົມປະສານກັນໄປທຸກຄົນ. ໂອເຄ ຖ້າຜູ້ໃດມັກແລ້ວກໍຢ່າລືມກົດໄລ ກົດຕິດຕາມຊ່ອງອາຄານ້ອຍເນາະ ແລ້ວກໍຜູ້ໃດເຂົ້າມາໃໝ່ກໍຢ່າລືມເນາະ ກົດຕິດຕາມໃຫ້ເດີເນາະ. ໂອເຄ ດຽວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນ ສະບາຍດີ.